ສະບາຍດີຕອນແລງທຸກຄົນເດີ. ມື້ນີ້ເຮົາມາເປີດຄລິບຢູ່ເຂດບ້ານດົງນາໂຊກເນາະ, ບ້ານດົງນາໂຊກເໜືອທຸກຄົນເນາະ, ຮ່ອມ 6 ນີ້ ໂຕນີ້ ນີ້ເຮົາມາເປີດຢູ່ນີ້ ດົງນາໂຊກເໜືອ ຮ່ອມ 6 ເຊິ່ງເຮົາຈະອັບເດດໄປທາງໜ້າພຸ້ນແຫຼະ ທາງເຂດບ້ານປາກທາງ ແລ້ວກໍກ້ຽວໄປທາງດົງປາແຫຼບເດີທຸກຄົນ, ສອດອອກແຄມຂອງ. ຢູ່ເຂດດົງປາແຫຼບມາມີໂຄງການຂຶ້ນໃໝ່ທຸກຄົນ, ດຽວຊິພາເລາະໄປເບິ່ງອັບເດດໄປເນາະ ຕາມສາຍທາງມື້ນີ້ວ່າຈະຮອດໃສ. ມີໂຮງແຮມທີ່ເຂົາເຈົ້າກຳລັງເຮັດຂຶ້ນມາໃໝ່ ຢູ່ເຂດດົງປາແຫຼບ ຢູ່ໃກ້ກັບພັດຕາຄານເຊັນວິລາຫັ້ນແຫຼະ, ດຽວຊິພາໄປເບິ່ງ. ຢູ່ບ່ອນນີ້ກໍມີໂຄງການຂຶ້ນຄືກັນລະນີ້ ທາງໃນ. ໂຕນີ້ກໍຖົມດິນຖົມຫຍັງ ນີ້ໂຄງການໜຶ່ງບໍ່ນີ້. ບ່ອນເຊເວັ່ນຫັ້ນເນາະ ມີໂຄງການທຸກຄົນ. ດຽວຊິອັບເດດໄປເບິ່ງແຖວທາງໜ້ານີ້ ແລ້ວກໍລັດເຂົ້າໄປເຂດ ອັນນ່າ ເສັ້ນທາງຕັດໄປໃສ່ ອັນນ່າ ແມ່ນຫຍັງເກາະ ໜອງບຶກເນາະ ແລ້ວກໍກ້ຽວໄປທາງ ອັນນ່າ ບ້ານໜອງບົວທອງ ແລ້ວກໍສອດໃສ່ເຂດດົງປາແຫຼບ ແລ້ວກໍກ້ຽວໃສ່ຖະໜົນອະນຸ ສອດອອກແຄມຂອງຫາດຊາຍດອນຈັນພຸ້ນເດີທຸກຄົນ ຄລິບນີ້ນະ. ໄລຍະນີ້ກໍແລ້ວຫຼາຍປະມານນີ້ລະ ໂຮງແຮມອາພາດເມັນຢູ່ເຂດນີ້. ພາເບິ່ງ ພາຊົມ ພາອັບເດດໄປເລື້ອຍໆ. ມື້ນີ້ເປັນວັນອາທິດທຸກຄົນ ລົດລາງພາຫະນະກໍຄ່ອນຂ້າງວ່າບໍ່ຫຼາຍປານໃດເນາະ ເພາະວ່າເປັນມື້ພັກວຽກ ພັກການ ພັກລາ ພັກນັ້ນຂອງເຂົາເຈົ້າເນາະ. ອັນນີ້ເຮົາຢູ່ນີ້ຈະເປັນຖະໜົນ ອັນນ່າ ສີທອງທຸກຄົນເອີຍ ເຂດປາກທາງລະ ເຂດນີ້ນະ. ແຕ່ກ່ອນເຮົາເປີດລະເປັນດົງນາໂຊກ ຮອດເຂດນີ້ບ້ານປາກທາງແລ້ວ. ນີ້ໂຮງແຮມນີ້ເຂົາເຈົ້າກຳລັງເຮັດໃໝ່ຂຶ້ນນີ້ ໂອ້ ສູງງາມເລີຍ ສອງຕຶກເນາະ ຢູ່ນີ້ເນາະ. ໃຫຍ່ເລີຍ ເປີດແລ້ວເດ້ນີ້. ເປີດແລ້ວສ່ຳໃດ ເປີດໄປສ່ຳນັ້ນນະ ໂຮງແຮມຂອງເຂົາເຈົ້ານີ້. ອັບເດດເບິ່ງເຂດທາງໜ້ານີ້ກໍແລ້ວຫຼາຍເຕີບລະ ໂຮງແຮມເຂົາເຈົ້າເຮັດຢູ່. ໂອ້ໂຫ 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 ຖອຍອອກມາ ອອກມາແລ້ວຊິຖອຍອອກ. ແຖວນີ້ກໍຈີນເຊົ່າຂາຍເຄື່ອງເຕັມນີ້ ຕິດປ້າຍໃສ່ແປັບດຽວໜຶ່ງ ມີຄົນຈີນມາເຊົ່າຢູ່ໝົດລະ. ເຕັມອັນນີ້ກໍໄດ້. ເຂົາໄດ້ດິນໄດ້ຫຍັງເຮັດຫໍເຮັດຮ້ານ ແລ້ວເຂົາກໍ ໂອ້ ແບບວ່າໂອເຄນະ ມີທຸລະກິດເຮັດ. ໂຄນເຂດທາງໃນ ເຮົາຊິເຂົ້າໄປເບິ່ງ ລົດຫົວລະເຂົ້າທາງໜ້ານີ້. ນີ້ຮ້ານປີ້ງເປັດດອນແດງສາຂາ 2 ອັນນີ້ ຄົນຫຼາຍເດ້ ເຕັມນີ້ກໍໄດ້ ສາຂາ 1 ກໍເຕັມ. ເຈົ້າເຮັດຢູ່ໃນນີ້ ອໍ ແລ້ວຫຼາຍເອີຍ ຂຶ້ນເລື້ອຍໆ ຕຶກອາຄານຂອງເຂົາເຈົ້າ. ຄລິບນີ້ພາອັບເດດເນາະ ນີ້ ບ່ອນນີ້ກຳລັງຕັ້ງເສົາເຂດບັກໃຫຍ່ເລີຍນີ້ ຂຶ້ນນີ້ ສາມເຂດໃຫຍ່ໆ ແລ້ວຊິຂຶ້ນນີ້ນະ. ນີ້ກຳລັງຕັ້ງເຂດ ທາງນັ້ນນີ້ກໍມີສອງເຂດ ໃຫຍ່ເດ້ ໂຕນີ້ກໍໄດ້ ກຳລັງຕິດຕັ້ງເຂດເນາະ. ແຮງງານນີ້ກໍມີທັງປາກິສຖານ ແລ້ວກໍບັງກະລາເທດ ແລ້ວກໍຈີນ ແລ້ວກໍລາວເຮົາຄົນດຽວ. ໂອ້ ໂຄງການໃຫຍ່ທຸກຄົນເລີຍຢູ່ເຂດນີ້. ສຸດຍອດເລີຍ ການພັດທະນາຢູ່ບ້ານເຮົາ ໂດຍການເຂົ້າມາຂອງນັກລົງທຶນ. ງວກຊ້າຍຫຼຽວຂວາ ເຫັນແຕ່ເຄນແຕ່ຫຍັງຂຶ້ນຫຼາຍໆເລີຍ. ນີ້ທຸກຄົນເຫັນ ສຸດຍອດການພັດທະນາ ການທີ່ເຂົາເຈົ້າເຂົ້າມາເຮັດເນາະ. ດຽວໄປແລ້ວ ບັດນີ້ມາອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ດົນໆກໍອັບເດດ. ອັບເດດໃຫ້ບັນດາທ່ານໄດ້ເຫັນໄດ້ຮູ້ການພັດທະນາຢູ່ບ້ານເຮົາ. ອັບເດດການພັດທະນາໃນກາງປີ 2026 ເນາະ. ນີ້ກຳລັງຕັ້ງຂຶ້ນອີກເຄນໜຶ່ງ ເສົາເຫຼືອງໆ ນີ້ແມ່ນເສົາເຄນ. ການເຂົ້າມາຂອງນັກລົງທຶນນີ້ເປັນສິ່ງທີ່ດີເນາະ, ຕໍ່ໄປຈະສ້າງວຽກງານທຳໃຫ້ຄົນລາວເຮົາຫຼາຍຂຶ້ນ. ສ່ວນມີທ່ານຜູ້ຊົມບາງທ່ານວ່າເຂົ້າມາຄອມເມັນຄອມຫຍັງຕ່າງໆເນາະ, ມີຕຶກອາຄານສູງແຈ້ງສະໝອກສະເໝີ ແມ່ນຫຍັງອັນນີ້ຕ່າງໆ ມັນກໍຂຶ້ນກັບຄວາມເຂັ້ມງວດເນາະ ຕ່າງໆ ຂອງດ້ານກົດໝາຍບໍ ແມ່ນຫຍັງຕ່າງໆນະ. ນີ້ເບິ່ງນີ້ ເຮົາມາເມື່ອກີ້ ເຮົາມາແຕ່ທາງນັ້ນພຸ້ນ ຍ່າງ ຂີ່ລົດມານະ. ວັນນີ້ເຮົາຊິເຂົ້າໄປທາງໜ້າຕົວນີ້ນີ້ ສອດອອກໄປທາງດົງປາແຫຼບບໍ່ແຫຼະທຸກຄົນເອີຍ. ອັບເດດການພັດທະນາຢູ່ໃນຂອບເຂດນະຄອນຫຼວງວຽງຈັນເຮົາ ເຮົາກໍອັບເດດເລື້ອຍໆ ໃຫ້ບັນດາທ່ານໄດ້ເຫັນໄດ້ຮູ້ໄປ. ຕົວນີ້ເຂົາເຈົ້າກໍກຳລັງເຮັດທາງໄປຕົງເຂົ້າໄປໃໝ່. ໂອ້ ນີ້ນ້ຳໄຫຼ. ມື້ນັ້ນເຮົາມາເປັນຂີ້ຝຸ່ນ ມື້ນີ້ມັນຝົນຕົກນີ້ໄປໄດ້ຢູ່ດອກ ມັນຈະບໍ່ມີຂີ້ຝຸ່ນ. ປານນ້ຳຫົດທາງລະ. ໂຮງແຮມອັນນີ້ ໂຮງແຮມອາພາດເມັນແຖວນີ້ຫຼາຍ ເຈົ້າມາເຊົ່າຢູ່. ນີ້ຢູ່ບ່ອນທາງໃນຫັ້ນ ບ່ອນໜຶ່ງກໍມີເຂົ້າໄປໃນຫັ້ນ. ຕົວນັ້ນກໍຈະເປັນອັນນັ້ນທຸກຄົນ ເຂົ້າໄປໃນ ຕົວນັ້ນເປັນເຄນສູງ ເຂົາເຈົ້າຍົກຂຶ້ນລະ ເປັນຕຶກອາຄານສູງນັ້ນແຫຼະ. ບໍ່ມີຂີ້ຝຸ່ນມາແບບນີ້. ໂອ້ ນັ່ງຄັກເນາະ ຄົນນັ່ງຈິບເບຍ ບໍ່ມີຂີ້ຝຸ່ນມາຕອນນີ້ນະ. ໂອ້ ຕົ້ນກ້ວຍນີ້ຄັກເວີຍ. ເດ້ ທຸກຄົນ ທາງໃນຫັ້ນກໍມີເຄນຄືກັນ ກຳລັງເລັ່ງມືໄວ. ເຂົາເຈົ້າເຮັດ ຄົນຈີນນີ້ເຮັດ ທຶນເຂົາເຈົ້າຫຼາຍ ແປັບດຽວກໍເຕັມ ຂຶ້ນສູງຕັ້ງເວິ້ງລະ. ດຽວໄປດ້ານນັ້ນ ຕຶກອາຄານຂຶ້ນມາເທິງເວິ້ງເທິງເວັງ ໂອ້ ຫຼາຍ. ໂອ້ ນີ້ໄປໄດ້ຢູ່ວະ. ບໍ່ເຈືອກເລີຍບໍ່ ມືດ. ໂອ້ ລົດຄັນຂຶ້ນຫັ້ນໄດ້ຢູ່ບໍ່? ເອົາຢູ່ ເຮົາໄດ້ຢຽບຢູ່ ຂຶ້ນບໍ່ໄດ້. ເຮົາຊິຂຶ້ນນີ້ຂຶ້ນໄດ້ ບໍ່ໄດ້ເລີຍບໍ່? ມືດນະ. ມື້ນັ້ນມາບູເປັນອັນນ່າຂີ້ຝຸ່ນ ມື້ນີ້ມາບູແລ້ວເປັນອັນນ່າຂີ້ຕົມເນາະ. ໂອ້ ລົດຄັນນັ້ນມາຢູ່ສວນທາງແລ້ວຕິ. ດຽວ ເຮົາຊິຢຽບໃສ່ໄດ້ບາດນີ້ເອົາເນາະ. ເຮົາລ້ຽວໄປທາງນັ້ນກໍ ຈຸດເຂົາເຈົ້າກຳລັງເຮັດ. ບູຂີ້ຕົມກັບບູອັນນ່າຂີ້ຝຸ່ນແດ່ ບູຂີ້ຕົມນີ້ທຸກຄົນ. ນີ້ມາອັບເດດເດ້ທຸກຄົນເອີຍ ມາອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມ ເຂດທີ່ກຳລັງສ້າງສາພັດທະນາ ກຳລັງບຸກເບີກ ຈາກທົ່ງນາກັບກາຍເປັນເຂດເສດຖະກິດ. ນີ້ ບ່ອນນີ້ກະຖົມດິນຖົມດອນຂຶ້ນມາແບບນີ້ເລີຍ. ໂອ້ ລົດຄັນນັ້ນໄປໄວຫຼາຍບໍ່ໄດ້ເດ້ ມື່ນເຈືອກ. ເຮົາຈະບໍ່ໄປຊື່ສຸດພຸ້ນນະທຸກຄົນ ເຮົາຈະລ້ຽວບ່ອນນີ້ລະ ລ້ຽວຂວາເຂົ້າໄປຊອດອອກທາງຖະໜົນດົງນາໂຊກນະ. ໄປຊື່ເພິ່ນກະຊອດຄືກັນ ແຕ່ເຮົາຈະປີກເຂົ້ານີ້ລັດອອກໄປທາງອັນນີ້ນີ້ ລັດໄປດົງນາໂຊກ ແລ້ວຊອດໄປທາງດົງປາແຫຼບ ແລ້ວກະຄ້ຽວເຂົ້າໄປທາງແຄມຂອງພຸ້ນ. ມີສາມເຄື່ອງເຂົາເຈົ້າ ເຂົາເຈົ້າກຳລັງແປງທາງເດີ ອັນນີ້ເຂດນີ້ນະ ກຳລັງຈະແປງເປັນຄອນກຣີດພຸ້ນແຫຼະ ກຳລັງແປງຢູ່. ແນມໄປທາງໃດກະເຫັນແຕ່ເຄນຂຶ້ນຫຼາຍທຸກຄົນເອີຍ. ເຮົາບໍ່ໄດ້ຂຶ້ນໄປອັບເດດພາບມຸມສູງດົນເຕີບລະ ເພາະວ່າເຮົາຍ້າຍວຽກເດ້. ແຕ່ກ່ອນເຮົາເຮັດວຽກຢູ່ຕຶກຕົວນັ້ນມັນສູງ ເຮົາລະເຫັນໄດ້ປຽບ ເຮົາລະໄດ້ຖ່າຍມຸມສູງໃຫ້ທຸກທ່ານໄດ້ເບິ່ງຕະຫຼອດ. ບັດນີ້ເຮົາຍ້າຍວຽກແລ້ວກະບໍ່ໄດ້ຂຶ້ນໄປຖ່າຍ ບໍ່ໄດ້ ກະມື້ໃດມີໂອກາດກ່ອນທຸກຄົນ ຂຶ້ນໄປອັບເດດ. ແຕ່ກ່ອນເຮົາມັກຖ່າຍນັບເຄນຕະຫຼອດດອກ ນັບເຄນຂຶ້ນມາເລື້ອຍໆ ເລື້ອຍໆ. ປັດຈຸບັນນີ້ຂຶ້ນຫຼາຍກວ່າເກົ່າລະ. ເຮົາອັບເດດຢູ່ຫັ້ນມາໄດ້ 2-3 ປີລະ ຍາມນີ້ມັນຂຶ້ນມາຫຼາຍກວ່າເກົ່າລະ ເຄນນະ. ດຽວມີໂອກາດຂຶ້ນໄປອັບເດດມຸມສູງໃຫ້ທຸກທ່ານໄດ້ເບິ່ງອີກຄັ້ງ ອັບເດດໄປເປັນຊ່ວງໄລຍະ. ບາງຄົນ FC ເພິ່ນໄປເຈີເຮົາຢູ່ໃສ ເພິ່ນກະຖາມ ໂອ້ ຂ້ອຍເຫັນ ແມ່ເຫັນອັບເດດຢູ່ມຸມສູງແບບນັ້ນນີ້ ບາງຄົນເພິ່ນກະຄອມເມັນມາເນາະ ແຕ່ເຮົາບໍ່ໄດ້ໄປອັບເດດມຸມສູງດົນເຕີບລະ. ເຈົ້າຊິເປັນນີ້ ອັນໃນເປັນຫໍພັກ ອັນນີ້ເປັນໜອງນ້ຳ ດ້ານໃນກະອາພາດເມັນ. ນີ້ກະໜອງນ້ຳ ອີກບໍ່ດົນແລ້ວເດ້ ອີກບໍ່ດົນກະຈະມີຂຶ້ນມາເລື້ອຍໆ ຄືເຮົາເວົ້າ. ເສັ້ນທາງນີ້ກະບໍ່ດົນລະ ເຂົາເຈົ້າກະຊິແປງແຫຼະ. ຄົນມາຢູ່ຫຼາຍລະ ຄືບ່ອນທາງຫຼັງເຮົາເວົ້າເມື່ອກີ້ ຕອນນັ້ນເຮົາມາກະເປັນອັນນັ້ນຫຼາຍຄືກັນ. ບັດນີ້ເຂົາເຈົ້າກະເຮັດເປັນອັນນັ້ນລະ ບັດນີ້ເຮັດເປັນຄອນກຣີດລະ ແຕ່ວ່າກຳລັງແປງຢູ່. ບ່ອນນີ້ກະກຳລັງເຮັດຢູ່ ແຕ່ວ່າບໍ່ແມ່ນຫຍັງ ໂຕນີ້ໃຫຍ່ ໂຕນີ້ກະໄດ້ນະ ເປັນສູນການຄ້າບໍ ເປັນນັ້ນແມ່ນຫຍັງ ບໍ່ແນ່ໃຈ. ຕຶກອາຄານສູງຂຶ້ນຫຼາຍປັດຈຸບັນນີ້. ຕົ້ນພ້າວບໍນີ້? ເຮົາເບິ່ງຍາວໆ ລຽວທາງໄປເລື້ອຍໆ ທຸກຄົນ. ຈາກເຂດເສດຖະກິດກຳລັງບຸກເບີກຢູ່ໃນນະຄອນຫຼວງວຽງຈັນ ໄປຫາສູ່ເຂດແຄມຂອງພຸ້ນແຫຼະ ເຂດຊຸມຊົນໃຈກາງເມືອງເນາະ ເຂດເມືອງຈັນທະບູລີ. ຕອນນີ້ເຮົາຍັງຢູ່ນີ້ຈະເປັນເຂດເມືອງສີໂຄດຕະບອງ. ອັບເດດພາຊົມໄປ. ໂອ້ ນີ້ຜູ້ສາວ ຜູ້ບ່າວຜູ້ສາວ. ດອນນີ້ກະຍັງຍັກໃຫຍ່ໆ ກວ້າງໆ ຢູ່ນີ້. ມື້ນີ້ອາກາດບໍ່ຮ້ອນທຸກຄົນ ເຢັນດີ. ຕອນນີ້ປະມານ 5 ໂມງປາຍແລ້ວ ເຮົາເລີກວຽກອອກມາ. ພາເບິ່ງພາຊົມ. ມື້ນີ້ເປັນວັນທີ 5 ເດີທຸກຄົນ. ທີ 5 ເດືອນ 7 2026. ທາງໜ້ານີ້ເປັນຖະໜົນພົງຊັບເນາະ ສາຍພົງຊັບ ຈະເປັນຖະໜົນໜອງບຶກ ດົງນາໂຊກ. ລ້ຽວຊ້າຍກໍໄປທາງໜອງບຶກ ລ້ຽວຂວາກໍເຂົ້າໄປທາງດົງນາໂຊກ. ເຮົາຈະລ້ຽວຂວາເຂົ້າໄປທາງນີ້ພີ້. ຍາວໆ ລ້ຽວທາງເລີຍທຸກຄົນເອີຍ ຕິດຕາມເບິ່ງບັນຍາກາດນຳດຽວໄປ ຈົນຮອດພຸ້ນແຫຼະ ແຄມຂອງພຸ້ນແຫຼະ ເຂດຕະຫຼາດກາງຄືນແຄມຂອງພຸ້ນແຫຼະ. ມື້ນີ້ພາເລາະຈາກເຂດຊານເມືອງເຂົ້າໃນເມືອງ. ລົດບັນທຸກເຂົາເຈົ້າມາ. ເຂດນີ້ລະແມ່ນເຂດເສດຖະກິດຄົນຈີນ ຂະຫຍາຍມາຈາກເຂດໜອງດ້ວງ ເຂດຊັງຈຽງ ມາຢູ່ແຖວນີ້ໃໝ່. ແມ່ນເບິດເລີຍສອງຂ້າງທາງນີ້ ຍາວຕະຫຼອດເສັ້ນທາງພົງຊັບນີ້. ຖືວ່າເປັນເຂດທີ່ເຂົ້າມາຢູ່ມາສ້າງໂດຍນັກລົງທຶນ ນັກທຸລະກິດຄົນຈີນເປັນສ່ວນຫຼາຍ. ໂອ້ ຜູ້ສາວໄປເບື້ອງນັ້ນ ເບື້ອງນັ້ນຈະມີເຊເວັ່ນ ມີປ້ຳນ້ຳມັນນຳ. ໂອ້ ຄັກເລີຍທຸກຄົນເອີຍນີ້ ມີເຊເວັ່ນຢູ່ນຳເລີຍ ພ້ອມເລີຍ ອາເມຊອນພ້ອມ. ໂອ້ ຄົບຈົບຢູ່ໃນເຂດນີ້ ເຂດເສດຖະກິດໃໝ່. ທຳເລດີເນາະ ໄດ້ປຽບເລີຍ ເຂົາເຈົ້າມາຕັ້ງຢູ່ແບບນີ້. ເຂດນີ້ເປັນເຂດກຳລັງພັດທະນາ ແລະເປັນເຂດທີ່ເປັນກິດຈະການໃຫຍ່ໆໝົດນະ ຄວາມໝາຍນະ ເພາະວ່າເຂົາເຈົ້າມາຢູ່ເປັນໃໝ່ ເປັນທຶນໃໝ່ມາຢູ່ນະ. ແລ້ວເຂົາເຈົ້າມາຕັ້ງປ້ຳນ້ຳມັນໃສ່ຫັ້ນ ເຊເວັ່ນໃສ່ຫັ້ນ. ໂອ້ ທຳເລດີ. ອີກຢ່າງເສັ້ນທາງເສັ້ນນີ້ກໍຄົນທ່ຽວຫຼາຍ ເປັນເສັ້ນທາງດີ ທາງໃຫຍ່ອີກ ເປັນເຂດກຳລັງພັດທະນາອີກ ໄດ້ປຽບຫຼາຍ. ສະຖານທີ່ກໍກວ້າງຂວາງເນາະ ເນື້ອທີ່ຫຼາຍ. ລົດຈົກລົດເຈັກ ໂອ້ ມີຄົບທຸກເລີຍ ນັອດແນັດອັນນີ້ ມີຫຼາຍຢ່າງ ສິນຄ້າທີ່ເຂົາເຈົ້ານຳເຂົ້າມາວາງຂາຍຢູ່ບ້ານເຮົາ ສ່ວນຫຼາຍກໍເປັນແບຣນຈີນ ເຮົາເວົ້າແລ້ວກໍເວົ້າອີກ. ໂອ້ ຕົ້ນໄມ້ຕົ້ນນີ້ເປັນພຸ່ມໃຫຍ່ຄັກເລີຍ ໃບຫຼາຍ. ມື້ນີ້ວັນອາທິດເນາະ ສ່ວນຫຼາຍຮ້ານເຂົາເຈົ້າກໍຈະປິດ. ດຽວພາໄປເບິ່ງໂຄງການຢູ່ເຂດບ້ານດົງປາແຫຼມ. ເຮົາເຫັນເພິ່ນຕັ້ງເທັນຕັ້ງຫຍັງຂຶ້ນແລ້ວ ຢູ່ບ່ອນອັນນ່າ ໃກ້ປ້ຳນ້ຳມັນບ້ານດົງປາແຫຼມຫັ້ນເນາະ ຢູ່ບ່ອນໃກ້ອັນນ່າ ພັດຕາຄານເຊັນພິລາຫັ້ນແຫຼະ. ເຊັນພິລານີ້ເພິ່ນເປັນເຈົ້າຂອງກໍ ໂອ້ ເພິ່ນກໍມາແຕ່ຕ່າງປະເທດເດ້ທຸກຄົນ ເປັນຄົນເຊື້ອສາຍລາວເຮົານີ້ແຫຼະ ເພິ່ນມາແຕ່ຕ່າງປະເທດ ແລ້ວມາລົງທຶນຢູ່ຫັ້ນ. ເພິ່ນກໍມາ ຕົ້ນກຳເນີດເພິ່ນກໍມາທາງຊຽງຂວາງເຮົາພຸ້ນເນາະ ຜູ້ເປັນເຈົ້າຂອງຫັ້ນ ໄປຢູ່ຕ່າງປະເທດຫຼາຍປີ ແລ້ວກໍຫວນຄືນລົງມາເຮັດ ພັດຕາຄານ ອາພາດເມັນ ພັດຕາຄານບໍ່ ອາພາດເມັນ ພັດຕາຄານ ຈັດງານລ້ຽງ ງານດອງ ງານສັງສັນ ງານປະຊຸມຕ່າງໆ ຖືວ່າເປັນພັດຕາຄານທີ່ໃຫຍ່ອັນດັບຕົ້ນໆຂອງນະຄອນຫຼວງວຽງຈັນເລີຍແຫຼະ. ໃຫຍ່ຫຼູຫຼາອະລັງການ ລາຄາເປັນກັນເອງທີ່ເພິ່ນບໍລິການໃຫ້ແກ່ສັງຄົມລາວເຮົາ ເພິ່ນກັບມາສ້າງມາພັດທະນາ. ທາງໜ້ານີ້ກໍຕຶກສູງນີ້ ຕຶກໂຕນີ້ນີ້ ເຮົາແນມເບິ່ງນີ້ ຢູ່ຈາກປະຕູໄຊພຸ້ນມາເຫັນຕຶກດຽວນີ້ ສູງຕຶງເບິ່ງໃຫຍ່ເລີຍ ຫຼາຍຊັ້ນໂຕນີ້ເນາະ. ສີ່ ຫົກ ແປດ ໂອ້ ຫຼາຍຊັ້ນ ເຮົານັບລາຍຕາ. ດຽວເຮົາຊິລ້ຽວອັນນ່າ ຊ້າຍເດີທຸກຄົນ ເຂົ້າໄປທາງອັນນ່າ ໜອງບົວທອງ. ອັນນີ້ເຂດດົງນາໂຊກແລ້ວເດີທຸກຄົນ ເຂດນີ້ນະ. ຕຶກທີ່ເຂົາເຈົ້າກຳລັງເຮັດນັ້ນກໍໃຫຍ່ຢູ່ປະມານນັ້ນເນາະ ແຕ່ວ່າໂຕນີ້ສູງກວ່າ ໂຕນັ້ນຫຼຸດແລ້ວ ຈ້ຳສ່ຳນັ້ນລະ ເຂົາເຮັດຊັ້ນດາດຟ້າທາງເທິງແລ້ວເດ້. ບໍ່ໄດ້ໃສ່ໄຟແດງເດ້ຢູ່ນີ້. ສອດໃສ່ທາງດົງປາແຫຼດທຸກຄົນ. ຍາມແລງໆ ຄ່ອຍໄປເອົາ ເຮົາແລ່ນໄວຫຼາຍ ມັນມີສຽງລົມແຮງ ກໍຄ່ອຍໆ. ໂອ້ ນີ້ມັນຫຍັງນີ້ ທະນາຄານພັດທະນາລາວມາເປີດໃໝ່ເນາະ ເພິ່ນມາເປີດສາຂາຢູ່ນີ້ໃໝ່. ໂອ້ ຜູ້ສາວສອງຄົນໄປທາງໜ້າ ສີດນ້ຳຫອມຫຼາຍແທ້ ກາຍນີ້ຫອມໂຕດໄປເລີຍ. ຮ້ານອາຫານທະເລຢູ່ຕາມແຄມທາງນີ້ກໍຫຼາຍຍາມນີ້ ບໍ່ວ່າຈະເປັນຂອງຄົນລາວເຮົາ ຂອງຄົນຈີນ ຂອງຄົນຫວຽດ ມີໝົດເລີຍ. ຜູ້ໃດມັກຂອງຮ້ານໃດກໍໄປກິນຮ້ານນັ້ນ ມີຫຼາຍຕົວເລືອກ. ບ້ານເຮົານີ້ເພິ່ນກຳລັງໄຟຂຽວເປີດກວ້າງເລື່ອງການພັດທະນາຢູ່ແລ້ວ ປັດຈຸບັນເນາະ ເປີດໂອກາດໃຫ້ນັກລົງທຶນ ເພິ່ນໄຟຂຽວຢູ່ ໄຟຂຽວ. ຖ້າເຮົາປິດຕົວນີ້ແລ້ວກໍຄືວ່າ ມັນກໍຈະ ການພັດທະນາຊ້າເນາະ. ເຮົາເປີດໃຫ້ນັກລົງທຶນເຂົ້າມານີ້ ພັດທະນານີ້ໄວ ການພັດທະນາ. ອີກຢ່າງບ້ານເຮົານີ້ມັນກໍເປັນປະເທດທາງຜ່ານ ເຖິງວ່າເຮົາຈະບໍ່ມີຊາຍແດນອອກສູ່ທະເລ ແຕ່ວ່າເປັນ ເພິ່ນເຮັດລົດໄຟລົດຫຍັງຜ່ານມາຫຼາຍແລ້ວຍາມນີ້. ຫວຽດນາມກໍກຳລັງເຮັດຢູ່ ໄທກໍມີແລ້ວ ຈີນກໍມີແລ້ວ. ແຕ່ກ່ອນລະ ໂອ້ ເຂົາເຈົ້າຂາຍເປັດຂາຍໄກ່ ແຕ່ກ່ອນເປັນອັນນ່າ ແລນລັອກ ຍາມນີ້ເປັນແລນລິງ ແລນເປີດ. ເຮົາບໍ່ມີທະເລ ເຮົາກໍສາມາດເປັນແລນລິງໄດ້ ເປັນທາງຜ່ານ. ທາງຜ່ານນີ້ແຫຼະທຸກຄົນ ເປັນສິ່ງທີ່ດີອີກຈຸດໜຶ່ງ. ເຈົ້າຜ່ານມາ ເຂົາເຈົ້າກໍບໍ່ໄດ້ມາລ້າ ແວ່ມາທ່ຽວມາຊົມດ້ານເສດຖະກິດຫຍັງຕ່າງໆ ກໍໄວ ກໍຫຼາຍ. ບໍ່ວ່າຈະເປັນນັກທ່ອງທ່ຽວບໍ ຫຼືວ່າຈະເປັນການຄ້າຫຍັງຕ່າງໆເນາະ ກຳລັງພັດທະນາບ້ານເຮົາ. ໂອ້ ຜູ້ສາວທາງນັ້ນ ຜູ້ສາວຢູ່ຮ້ານອັນໃນບໍ ຜູ້ສາວເບຍ. ນີ້ເຮົາມຸ່ງໜ້າໄປທາງດົງປາແຫຼດທຸກຄົນ ຢູ່ເຂດທາງໜ້າເຮົາໄປ ເຂດນີ້ມັນເຂດໜອງບົວທອງ. ເຮືອນໄມ້ຊົງລາວເດີມນີ້ກໍມີນະ ຜູ້ສາວນ້ອຍ. ໂອ້ ນີ້ຜູ້ສາວມາຊື້ຫຍັງນີ້ ຊື້ເຄື່ອງເນາະ ມີຮ້ານຂາຍເຄື່ອງ. ຢ່າລືມຟັງສຽງເພງ. ໂອ້ ອັນນັ້ນນີ້ຜູ້ສາວຊື້ເຄື່ອງ ຜູ້ສາວ ຜູ້ສາວ ສາວຫຼາຍ ສາວວຽງຈັນນີ້ຂາວໆ ທຸກຄົນ. ປານໃດເຮົາຈະໄດ້ຜູ້ສາວວຽງຈັນເນາະ. ຕະຫຼາດທາງໜ້ານີ້ ໂອ້ໂຫ ຄົນຫຼາຍຕົວນີ້ນະທຸກຄົນ ມາຊື້ຂອງຢູ່ຂອງກິນຢູ່ນີ້ຫຼາຍເລີຍແຫຼະ. ຢູ່ຕົວນີ້ນະ ຫຼາຍເດ້ ຕອນແລງມາຄົນເຕັມ. ມີຫຼາຍຢູ່ ອາຫານການກິນຢູ່ນີ້ ຄົບອັນຫຼາຍແນວ. ຕົວນີ້ນີ້ເປັນວັດເດີ ວັດໜອງບົວທອງໃຕ້. ຜູ້ສາວທາງໜ້ານີ້ໄປວຽກເດ້. ເອົາ ຊິງ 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 ຕາລົດບໍ່ມີການມອດເລີຍ ຕາລ້ຽວ. ນີ້ທາງໜ້າເຫັນບໍ່ທຸກຄົນ? ນີ້ເສົາເຄນເຂົາເຈົ້າກຳລັງຍົກຂຶ້ນຫັ້ນ. ທາງໜ້າເຮົານີ້ເຂດດົງປາແຫຼບແລ້ວ. ໝາກເງາະໝາກແກ້ງເຂົາເຈົ້າເອົາມາຂາຍຢູ່ແຄມທາງ. ນີ້ຢູ່ບ່ອນນີ້ທຸກຄົນ ເບື້ອງຂວາມືເຮົາ ນີ້ກຳລັງມີເຄນຍົກຂຶ້ນຢູ່ນີ້ ກຳລັງຈະເຮັດເສົາເຂັມເນາະ. ໂອ້ ປິດຕົວ ບໍ່ເຫັນທາງໃນ ນີ້ທາງໃນ. ທາງນັ້ນເຂົາເຈົ້າຂາຍມັນ ພັດຕາຄານເຊັນທຣາ. ໂອ້ ໃຫຍ່ເນາະ ເຈົ້າເຮັດ. ນີ້ທາງນັ້ນເຂົາເຈົ້າຕັ້ງເຂດ ໜ້າຈະແມ່ນແລ້ວແຫຼະທຸກຄົນ ເຂົາເຈົ້າເອົາອັນນັ້ນມາຕັ້ງໃສ່ຢູ່ຫັ້ນ. ອັນນີ້ເປັນພັດຕາຄານເຊັນທຣາໃຫຍ່ໂຕນີ້ນະ ຈັດງານລ້ຽງ ງານດອງ ງານສັງສັນ ມັນຫຍັງຕ່າງໆ ເຕັມ ບ່ອນຈອດລົດກວ້າງຂວາງນີ້ ຫຼາຍທຸກຄົນເອີຍ. ພັດຕາຄານໃຫຍ່ນີ້ ເອົາແກ້ວອອກໄປເລີຍເດີ. ປະມານນີ້ແຫຼະທຸກຄົນ ມາຖ່າຍໃຫ້ທຸກທ່ານໄດ້ເບິ່ງໄດ້ຊົມນະ. ຢູ່ຫັ້ນທາງໜ້າເຮົາຫັ້ນ ບ່ອນເຄນກຳລັງຕັ້ງ ເຂົາເຈົ້າກຳລັງຈະເຮັດນະ. ເຂົາເຈົ້າໄປແຄມຂອງພຸ້ນບັດນີ້ນະ ສອດອອກພຸ້ນ. ເບິ່ງຍາວໆ ລຽວທາມໄປ. ນີ້ ຂໍໃຫ້ທ່ານເດີນທາງດ້ວຍຄວາມສະຫວັດດີພາບ ເຂົາເຈົ້າຂຽນໃສ່. ໂອ້ ຕົ້ນນີ້ເພິ່ນມາປູກໃສ່ນີ້ເນາະ ຕົ້ນໄມ້ສັກວ່າໄມ້ຫຍັງອັນນີ້ ໃບໃຫຍ່ໆ ບໍ່ແນ່ໃຈວ່າຕົ້ນໄມ້ຫຍັງ. ປ້ຳນ້ຳມັນຕົວນີ້ເປີດແລ້ວ ຕົວນີ້ ຍາມນັ້ນປິດຕະຫຼອດ. ນ້ຳມັນເຊື້ອໄຟລາວ ມັນເປັນແຕ່ລະແບຣນເນາະ ເປັນແບຣນດຽວທຸກຄົນ ແຕ່ວ່າເປັນສາຂາເນາະ ເປັນນັກທຸລະກິດເຂົາເຈົ້າຊື້ແບຣນມາຫຍັງປະມານນີ້. ເຂດດົງປາແຫຼບເດີທຸກຄົນ ເຂດນີ້ນະ ດົງປາແຫຼບນີ້ໜ້າຈະຂຶ້ນເມືອງຈັນທະບູລີລະ. ເຮົາຊິລ້ຽວຂວາໄປສອດໃສ່ແຄມຂອງພຸ້ນແຫຼະ ເຂດແຄມຂອງພຸ້ນແຫຼະ. ຖ້າເຮົາລ້ຽວຊ້າຍກໍໄປທາງບ້ານຕານມີໄຊພຸ້ນແຫຼະ ຫ້ວຍຫົງພຸ້ນແຫຼະ. ກໍຈະລ້ຽວຂວາ ໜ້າຈະເປັນວັດ ລ້ຽວຂວາສອດໄປເຂດຕະຫຼາດທົ່ງຂັນຄຳ ສອດໄປໃສ່ເຂດແຄມຂອງພຸ້ນ. ລົດບໍ່ຫຼາຍປານໃດ ມື້ນີ້ວັນອາທິດ. ນີ້ເຮົາເຂົ້າສູ່ນີ້ ອັນນີ້ເຈົ້າເອີ້ນຖະໜົນອະນຸເນາະ. ເຮົາມຸ່ງໜ້າໄປທາງແຄມຂອງທຸກຄົນ. ທາງຫຼັງເຮົາຈະໄປທາງຕານມີໄຊ ໄປທາງຫ້ວຍຫົງ. ທາງໜ້າຈະໄປສອດໃສ່ທາງແຄມຂອງ. ລ້ຽວຂວາເຂົ້ານີ້ຈະໄປສອດໃສ່ເຂດຫ້ອງຄ້າ. ທາງໜ້າຈະເປັນເຂດໂຮງກາຍະສິນ ໂຮງໜັງໂຊວຽດເກົ່າວ່າເຂົາເຈົ້າເອີ້ນ ແຕ່ວ່າເປັນໂຮງກາຍະສິນແຫ່ງຊາດໃນປັດຈຸບັນ. ໂອ້ ລົດຕິດຫຼາຍແລ້ວ. ໄຟແດງໂຮງກາຍະສິນໃນທາງໜ້ານີ້. ໂອ້ ທາງໜ້າກໍບໍ່ໄດ້ໄຟຂຽວ ແຕ່ບໍ່ຮູ້ວ່າເຮົາຊິໄປທັນຫຼືບໍ່ເນາະ. ບໍ່ທັນແລ້ວ. ລ້ຽວຂວາແລ້ວກ້ຽວອອກມາບໍ່? ລ້ຽວຂວາແລ້ວກ້ຽວອອກມາກໍໄດ້. ຖ້າເຮົາບໍ່ຢາກຈອດຖ້າ. ລ້ຽວຂວາໄດ້ແຕ່ຕ້ອງລະວັງ ກົດລະບຽບຢູ່ບ້ານເຮົາ. ທາງໜ້ານີ້ເປັນເຂດທົ່ງຕູມ ບ້ານທົ່ງຕູມ. ຈອດແຖວນີ້ລະ ລ້ຽວກັບ ລ້ຽວຂວາ. ໂອ້ ລົດຫຼາຍຢູ່. ນີ້ເຂົາເຈົ້າເປີດຮ້ານຂາຍເຂົ້າໜຽວ ເປີດໃໝ່ບໍ່ ແຕ່ກ່ອນບໍ່? ເຂດບ້ານທົ່ງຕູມ. ຈົ້າໄປທາງໜ້າແລ້ວກໍລ້ຽວຂວາ ໄປຊື່ກໍເຂົ້າສູ່ຖະໜົນອັນນ່າ ໂພນຕ້ອງດົງໂດກ. ຖ່າຍອັບເດດໃຫ້ທຸກທ່ານໄດ້ເຫັນໄດ້ຊົມນຳເນາະ. ບ້ານເຮົາຍາມແລງ ນີ້ເຂົາເຈົ້າເຮັດໃໝ່ທຸກຄົນເອີຍ ໃຫ້ເຊົ່າໃຫ້ຫຍັງໄດ້ແລ້ວແລ້ວເດ້. ເປັນລັອກ ເປັນລັອກ ເປັນລັອກໃຫ້ຄົນເຄື່ອງມາເຊົ່າຂາຍເຄື່ອງນີ້. ເບື້ອງນີ້ແຫຼະຊິໄປເຊົ່າຢູ່ໄວກວ່າໝູ່ນະ. ເບື້ອງນີ້ນີ້ກໍຄົນຮ້ານຈີນໝົດອັນນີ້. ເບື້ອງນີ້ນະ ເປັນຮ້ານຈີນໝົດນີ້ ຂາຍເຄື່ອງ ຂາຍເກີບ ຂາຍເສື້ອຜອກເສື້ອຜ້າ ຂາຍສົ່ງຂາຍຍ່ອຍ. ເຂດທາງໜ້າຈະເປັນເຂດຕະຫຼາດທົ່ງຂັນຄຳ. ໂອ້ ນີ້ເຂົາເຈົ້າມາຊື້ຫຍັງຫຼາຍແທ້ວະ ຄົນນີ້ບັກຫຼາຍ. ໂອ້ ຊື້ເຄື່ອງເນາະ. ໂອ້ ໄດ້ຂາຍດີເນາະ ເຕັມເລີຍເວີຍ. ເຮົາຈະໄປຊື້ເດີທຸກຄົນ. ນີ້ໄດ້ຄົງຈະໄດ້ຈອດອີກໜ້ອຍໜຶ່ງກໍໄດ້ໄປລະ. ໜ້າຈະບໍ່ໄດ້ຈອດດົນ. ລ້ຽວຊ້າຍຈະເຂົ້າໄປຖະໜົນອັນນ່າ ອາຊຽນເຈ 2. ລ້ຽວຂວາຈະເຂົ້າໄປທາງອັນນ່າ ຖະໜົນອາຊຽນຄືກັນ ແຕ່ສອດໃສ່ຖະໜົນໄກສອນພົມວິຫານພຸ້ນລະ. ເຂດຕະຫຼາດທົ່ງຂັນຄຳ ທາງເບື້ອງຊ້າຍມືເຮົາ. ເຮົາກຳລັງແປງບ່ອນສາກລົດໄຟຟ້ານີ້ ໜ້າຈະແມ່ນລະ. ໄປນີ້ກໍສອດໃສ່ແຄມຂອງເລີຍທຸກຄົນ. ເຂດບ້ານທົ່ງຕູມ ເບື້ອງອັນນ່າ ຂວາມືເຮົາ. ໂອ້ ລົດມາຫຼາຍ. ເບື້ອງນີ້ຈະເປັນອັນນ່າ ຫວຍ ເຂົາເຈົ້າຖ່າຍທອດສົດຢູ່ນີ້ເລີຍ ຫວຍ ບໍລິສັດຫວຍພັດທະນາ. ໂຕນີ້ນີ້ເຮົາສາມາດແລ່ນຊື້ໄດ້ເດີທຸກຄົນ ແຕ່ວ່າເຮົາຈະລ້ຽວໄປທາງນີ້. ແຕ່ກ່ອນແລ່ນຊື້ຫັ້ນບໍ່ໄດ້ ແຕ່ກ່ອນ ຍາມນີ້ສາມາດແລ່ນຊື້ໄດ້. ໂອ້ ເຮົາໄປຮອດທາງໜ້າກໍພໍດີໄຟຂຽວເດ້ເບິ່ງນີ້. ໄປ ໄປ ທາງໜ້າຈະສອດເອົາເຂດແຄມຂອງໝົດເລີຍທຸກຄົນ. ອໍ ໄດ້ຈອດໄຟແດງໜ້ອຍໜຶ່ງຕາເບິ່ງນີ້. ເຮົາລ້ຽວຂວາຈະເຂົ້າໄປຖະໜົນສຸພານຸວົງເນາະ ສອດອອກທາງເຂດສະໜາມບິນສາກົນວັດໄຕ. ລ້ຽວຊ້າຍບ່ອນນີ້ຈະເຂົ້າໄປບ່ອນຕະຫຼາດກາງຄືນສີຫອມຫັ້ນ. ດຽວນີ້ເຮົາແລ່ນຊື້ເນາະ ໄປຊອດໃສ່ແຄມຂອງຕາມທີ່ເຮົາເປີດຄລິບມາ. ໂອ້ ໄດ້ 30 ປາຍນາທີທຸກຄົນ ສຳລັບໃນແລງຂອງມື້ນີ້. ເຮົາລ້ຽວອັນນ່າ ຊ້າຍເມື່ອກີ້ຈະເຂົ້າສູ່ຖະໜົນເສດຖາທິລາດເດີທຸກຄົນ. ດຽວນີ້ເຮົາມາຊື້ ຊອດໃສ່ທາງແຄມຂອງ. ຂ້າງໜ້າສູງໆ ເປັນໂຮງແຮມອາມາລີ. ນີ້ເປັນບັນຍາກາດສົດໆ ທຸກຄົນ ໄດ້ຖ່າຍໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ທາງໃນນີ້ກໍແລ້ວຫຼາຍໂຮງແຮມຢູ່ໃນນີ້ ໂຮງແຮມ. ຮອດເຂດແຄມຂອງແລ້ວ ນີ້ວົງວຽນ ທາງວົງວຽນອັນນີ້ນະ. ໄປຂຶ້ນນີ້ເລີຍເຮົາ. ຈຶບ ອໍ ຊອດໃສ່ທາງແຄມຂອງ. ໂອ້ ແລ້ວເຂົາເຈົ້າຈົກໃໝ່ ເປັນບ່ອນຊ່ວງເຮືອ. ທຳອິດເຮົາໄປຖ່າຍຄລິບໜຶ່ງວ່າເພິ່ນຈະຈົກໄປຊອດພຸ້ນ ຍັງບໍ່ທັນຈົກເນາະ. ທຳອິດເຮົາ ເພາະວ່າເພິ່ນຊິຈົກຕົວນີ້ໄປຊອດໃສ່ພຸ້ນນະ ໃຫ້ນ້ຳໄຫຼມານີ້ ໄຫຼໆ ນີ້ ກ່ຽວປານນີ້ ຊອດເອົາພຸ້ນ ຊອດເອົາເຂດໂຮງແຮມແລນມາກ. ເຂົາເຈົ້າຈົກແບບນີ້ກໍເປັນບ່ອນຊ່ວງເຮືອເລີຍ ເຮືອເລີຍນີ້ນະ. ຖ້າປ່ອຍໃຫ້ນ້ຳໄຫຼເຂົ້າມາ ມັນກໍຈະເລິກ ເລິກຢູ່. ອັນນີ້ນ້ຳບໍ່ເຂົ້າມາ ເປັນຊາຍແບບນີ້. ນີ້ຄືບັນຍາກາດສົດທຸກຄົນ ມາຖ່າຍໃຫ້ທຸກທ່ານໄດ້ເບິ່ງ. ຮອດເຂດແຄມຂອງແລ້ວເດີ. ໂອ້ ທາງນັ້ນລົງໄປບໍ່ໄດ້ຕິເນາະ ລົດເຂົ້າໄປໃນພຸ້ນ ນ້ຳຂອງພຸ້ນນະ. ມັນໜ້າຈະມື່ນເນາະ ຝົນຕົກ. ຖ້າຝົນບໍ່ຕົກນີ້ ເຮົາສາມາດລົງໄປໄດ້ຢູ່. ນີ້ເພິ່ນຈົກໃໝ່ ຢ້ານມັນຊິມີຂີ້ຕົມລົມ ມັນເຂົ້າໄປພຸ້ນບໍ່ໄດ້. ມັນໜ້າຊິພາລົງເຂົ້າໄປໃນພຸ້ນ. ເຂດແຄມຂອງນີ້ຄົນກຳລັງມາເຂດນີ້ນະ. ຕົວນີ້ຈະເປັນໂຮງແຮມ ມີຄົນກຳລັງມາແຫຼະ ບັນຍາກາດສົດອັນນີ້ນະ. ເອົາ ຄລິບນີ້ປະມານນີ້ທຸກຄົນ. ຂອບໃຈທຸກທ່ານທີ່ຮັບຊົມຄລິບຂອງເຮົາເນາະ. ດຽວອັບເດດໃໝ່ໃນຄລິບຖັດໄປທຸກຄົນ. ຄລິບນີ້ຂໍໂຈະໄວ້ພຽງສ່ຳນີ້. ສະບາຍດີ.